ນ້ຳຕ້ອງໃຫ້ມັນຫຼຸດລົງ ມັນຮ້ອນປຶບ ມັນກໍຊິ 100 ອົງສາເນາະ. ພັກຜ່ອນໜ້ອຍໜຶ່ງ ໃຫ້ມັນລົງມາອີກ ມັນຮ້ອນເກີນ. ໃຫ້ມັນຢູ່ໃນປະມານລະດັບ 90 95 ໜ້ອຍສຸດ 90 ເນາະ ພໍ່ເນາະ. ແມ່ນ. ເວລາເຮົາຊິຕ້ອງ ເຮົາກໍເອົານ້ຳມັນໂລຍເຈ້ຍເຮົາຈັກໜ້ອຍ ໃຫ້ມັນປຽກ. ກໍຊິປະມານນີ້ ກໍຊິບໍ່ ໃຫ້ອັນນີ້ມັນປຽກ ມັນຊຸ່ມກ່ອນວ່າຊັ້ນ. ແມ່ນ ເວລາເຮົາ ເຈ້ຍມັນ ຕ້ອງ ເຈ້ຍຕອງ ເມັດກາເຟເຮົາ ເຮົາກໍຕ້ອງບົດໃຫ້ປະມານ 2 ມິນ. ຄັນບົດເກີນລະມັນກະ ຄັນບົດໜ້ອຍລົງມັນກະຊິອ່ອນ. ບົດ 2 ມິນ ໝາຍເຖິງຫຍັງ? ຂະໜາດເມັດບໍ່? ຂະໜາດເມັດ 2 ມິນເນາະ. 2 ມິນ ຍົກຕົວຢ່າງກະ 2 ມິນ ເມັດມັນຊິສ່ຳໃດປະມານ? ມັນຊິລົງດີເດ້ ຄັນຖີ່ມັນຊິເປັນເຮັດກາເຟ. ນ້ຳມັນອັນນັ້ນ. ເຈົ້າຊິລອງບໍ່? ຊິລອງບໍ່? ບໍ່ນະ ໃຫ້ເຂົາ ເດີ ລອງກ່ອນ. ຂ້ອຍຊິເຮັດລອບທຳອິດກ່ອນເດີ. ລອບທຳອິດນີ້ ເວລາເຮົາໂຮຍນ້ຳນີ້ໃຫ້ມັນນິ່ງແບບ ເອົາຊື່ດຽວເລີຍທາງກາງ ບໍ່ໃຫ້ມັນໄປໃສ. ຈຸດກາງໂລດເນາະ. ແມ່ນ. ເຊັນເຕີພອຍວ່າຊັ້ນຊະ. ນີ້ເວລາມັນທົ່ວເມັດກາເຟແລ້ວເຮົາຢຸດ. ຄັນຢູ່ຮ້ານໃຫຍ່ເຂົາມັນຊິມີຕິດສັ່ງອີ່ຫຍັງຄັກແນ່ ມັນຊິເປະເປະ. ຄັນເຮົາໄດ້ຕິດສັ່ງຄືຮ້ານໃຫຍ່ໆເຂົາ ອັນນີ້ເຮົາເຮັດແບບພື້ນບ້ານ. ອໍ ເຮົາຊິເອົາຈັກກາມ ມີແຕ່ຄືພໍ່ເອງຊຳນານເດ້ ມັນກໍຊິ ເຮົາກະເອົາແລ້ວ. ເພາະວ່າຄັນເຮົາຊິຊື້ ຫາກປະມານຈັກກຣາມນີ້ພໍ່ ຕາມເພິ່ນວ່າ? ຈັກ ບໍ່ໄດ້ຊັ່ງ ມັນ ແຕ່ວ່າເຮົາໃສ່ສາຍຕາເອົາເນາະ ໃສ່ຄວາມຊຳນານ ປະສົບການເອົາ. ເຮົາຈັກຄົນຊິມາກິນ ເຮົາກໍຕວງໄດ້. ຈັກຈອກຊ່ຳນີ້ເຮົາເຮັດນີ້? ປະມານສອງຈອກໄດ້ຢູ່ ສອງຈອກ ສາມຈອກ. ບັດນີ້ນ້ຳທີສອງນີ້ ເຮົາກໍຕ້ອງເອົາເລີຍ. ໝູນກົ້ນຫອຍບັດນີ້. ປະມານຫ້າ ຫົກ ປະມານ 10 12 ຮອບ ຮອບທີສອງ. ໂອ້ ອາຍຸ ເພາະວ່າເຮົາບໍ່ຕິດສັ່ງກໍບໍ່ມີບັນຫາ ເພາະວ່າສຳຄັນເຮົາໂປຣເຊສກາເຟຄືໃຫ້ມັນແຊບ. ຜູ້ບໍ່ເຄີຍຕອງມາຕອງກໍແຊບ. ຕ່າງແຕ່ວ່າຄັນພວກເຂົາຮຽນຮູ້ມາ ເຂົາມາຕອງກໍແຮງແຊບກວ່າເຮົາຂຶ້ນໄປ. ມັນຊິເປັນຈັ່ງຊັ້ນ ມັນລວມໃສ່ກັນເນາະພໍ່ເນາະ. ແມ່ນ. ເອັຟ ກາເຟໃນຮ້ານນີ້ນ້ອຍນັກແຫຼະ ຈະຊິກິນສົດໄດ້ແບບນີ້ ເພາະວ່າກາເຟເຂົາບໍ່ໄດ້ໂປຣເຊສດ້ວຍຕົວເອງ ເຂົາຊື້ຈາກບ່ອນອື່ນມາ. ສ່ວນໃຫຍ່ຊິຂົ້ວກາງເຂັ້ມຂຶ້ນເມືອ. ຄັນອ່ອນ ອ່ອນນີ້ຂົ້ວຍາກທີ່ສຸດ ອ່ອນ. ບາດນີ້ດິບນີ້ຈັກຮອບພໍ່? ສາມ. ໄດ້ນີ້ ໂອ້ ສາມຮອບ. ຕ້ອງໄດ້ ມັນໄດ້ສາມ. ຖືວ່າມື້ນີ້ມາລອງອັນນັ້ນ ກາເຟເຖົ້າພໍ່ ມິສເຕີຈອນ ຄອຟຟີ ໜ້າໜອງຫຼວງ. ອາກາດເຢັນຫຼາຍ. ໂອເຄ. ສາມແລ້ວນີ້ພໍ່ເນາະ ອາຍຸມັນສອງເຖິງສາມຈອກວ່າຊະ. ແມ່ນ. ໂອເຄ See you next time, see you later. ເອີຍ ຄັກໆໆ. ເຫັນບໍ່ ນ້ອງເຂົາຝາກໄປ ພວກຮ້ານໃຫຍ່ໆຢູ່ກຸງເທບ ເຂົາເອົາໄປປະສົມຂອງເຂົາ. ໂອ້ ເອົາເດີມ ອໍຣິຈິນອລ ແມ່ນ ປະສົມໄປມິກ ຍົກຕົວຢ່າງກໍຄືເອົາໄປເປັນຫົວ ໂປຣເຊສໃໝ່ອີກໜ້ອຍໜຶ່ງອີກນະ ວ່າແມ່ນບໍ່? ເອົາ ຍົກຕົວຢ່າງ ເຫັນບໍ່ ຂ້ອຍບໍ່ຈຳເປັນ ຂ້ອຍກໍບໍ່ສົ່ງໃຫ້ລູກຄ້າ. ຄືລູກຄ້າຢູ່ວຽງຈັນ ຢູ່ຄັນລູກໄດ້ໄປຢູ່ຮ້ານກາເຟປ່າ ມີແຕ່ກາເຟຈາກສວນເຮົາເອງເບິດ ພວກກິນກາເຟສົດ. ຄັນເປັນໃສ່ນົມ ເປັນຄາຊິໂນຫຍັງຕ່າງໆ ລາວຊິເອົາລັກຈຶ່ງ ເອົາ ພວກກາເຟເຂັ້ມ ຫົວພັນ ຂົ້ວເຂັ້ມ ພວກຊິປະສົມນົມສົມຫຍັງ. ຄັນສົດແຕ່ແມ່ນຈາກເຮືອນເຮົາໝົດ. ເພາະວ່າກາເຟໂຕອື່ນນະມັນກິນສົດບໍ່ໄດ້. ເຂົາບໍ່ໄດ້ໂປຣເຊສສ່ຳເຮົາ. ຖືວ່າມ່ວນຫຼາຍຄລິບນີ້. ເອົາໄປລອງເດຊອບ ເອົາ ເອົາເບິ່ງເດີ. ເອີ ມັນຊິກິນໃນນີ້ ທີ່ນີ້ ກິນໃນນີ້ບໍ່ ກາເຟ? ເອົາຄູນມາ ເພິ່ນເຂົາພໍເຫາ? ນີ້ຂ້ອຍກິນຕົວເກົ່າພໍຕ້ອງ. ສາມຈອກ ສາມຈອກ ຄູນ ກີ້ ບໍ່ແມ່ນຄູນ. ກ່ອນຊິກິນນີ້ ອັນນີ້ກໍໜຶ່ງກໍມີດີລາໄດ້ ການກິນກາເຟຕ້ອງມີ ອັນນີ້ເນາະ ອັນນີ້ກໍບອກຊື່ໆ. ຫອຍ ວິທີການໝູນກົ້ນຫອຍ. ເວລາກິນ ຄັນຢາກຈັກ ເຮົາກິນ ຈິບໜ້ອຍໜຶ່ງແລ້ວເຮົາອົມ ອົມແລ້ວເອົາປາຍລີ້ນເຮົາມານີ້ຈັ່ງຊີ້. ບາດນີ້ເຮົາຈະຄ່ອຍກືນລົງໄປ. ບາດນີ້ເຮົາກິນມັນຊິແບບບໍ່ຕ່າງຫຍັງກັບເຮົາກິນບັກຂາມປ້ອມຫ່ຽວໆ ບັກຂາມປ້ອມ ຫຼື ບັກສົມມໍບ້ານເຮົາ. ບາດເຮົາກືນນ້ຳລາຍມັນຊິຫວານເຂົ້າໄປ ເຮັດໃຫ້ເຮົາຢາກເລີຍ. ນະ ວິທີການ ຄັນກາເຟດີໄດ໋. ເປັນຫຍັງວ່າຢູ່ ອົມ ຮ້ານເຂົາເຮັດ ອັນນ່າ ທຳອິດເນາະພໍ່ເນາະ ອົມໄວ້ກ່ອນ. ເອີ ເຮັດແລ້ວກໍຄ່ອຍອົມເອົາລີ້ນເຮົາ ຕໍ່ໆ ຕໍ່ໆ ບາດນີ້ຈະຄ່ອຍກືນລົງ ມັນກໍຊິຕິດໃນປາຍລີ້ນ ຕິດໃນໂປ່ງແກ້ມ ມັນຊິຫວານ ແບບດຽວກັບອັນນ່າ ສົມມໍ ໝາກສົມມໍສຸກ. ເອົາກາເຟບໍ່? ກິນກາເຟບໍ່? ເອົາ.